ໝາຍເລກ M4 ນາງສາວ ນິພາພອນ ພົມມະຈັນ ຈາກແຂວງວຽງຈັນ. ຂໍສະແດງຄວາມຍິນດີນຳສຳລັບນ້ອງນາງສາວໝາຍເລກ M4 ຊຶ່ງມາຈາກແຂວງວຽງຈັນ ເປັນແຂວງທີ່ໃກ້ຄຽງນະຄອນຫຼວງວຽງຈັນ. ສຳລັບເສື້ອຜ້າທີ່ສວມໃສ່ແມ່ນຈາກຮ້ານອຳມະລິນໄໝລາວ. ນະໂອກາດນີ້ ຂ້າພະເຈົ້າຂໍຮຽນເຊີນທ່ານນາງ ສີໄສ ລືເດດມູນສອນ ປະທານສູນກາງສະຫະພັນແມ່ຍິງລາວ ຂຶ້ນມອບສາຍສະພາຍແກ່ຜູ້ໄດ້ຮັບຮອງອັນດັບສອງດ້ວຍ ຂໍເຊີນ. ຮູ້ສຶກວ່າເລີ່ມຫຍັບຈໍ້ໝໍ້ເຂົ້າມາທຸກຂະນະແລ້ວ ສຳລັບເວລາແຫ່ງຄວາມຕື່ນເຕັ້ນລະທຶກໃຈ ເພາະວ່າຫຼັງຈາກຮອງອັນດັບສອງແລ້ວ ເຫຼືອອີກພຽງແຕ່ໜຶ່ງດຽວກັບຮອງອັນດັບໜຶ່ງ. ຫຼັງຈາກນັ້ນພວກເຮົາກໍຈະປະກາດເລີຍກັບນາງສາວລາວປະຈຳປີ 2009. ຕອນນີ້ທ່ານນາງ ສີໄສ ລືເດດມູນສອນ ໄດ້ໃຫ້ກຽດກັບເວທີຂອງພວກເຮົາ ຊຶ່ງຈະມາມອບສາຍສະພາຍ. ຂໍສຽງຕົບມືເປັນກຽດແດ່ທ່ານນາງ ສີໄສ ລືເດດມູນສອນ ປະທານສູນກາງສະຫະພັນແມ່ຍິງລາວ ທີ່ໄດ້ໃຫ້ກຽດມາມອບສາຍສະພາຍ. ສຳລັບສາຍສະພາຍແມ່ນຈາກຮ້ານອຳມະລິນໄໝລາວ. ເຊື່ອແນ່ວ່າໃນຕອນນີ້ຫຼາຍໆທ່ານຄົງຈະລໍຖ້າກັນຢູ່. ຕອນນີ້ຂໍເປັນບັນຍາກາດຂອງການມອບລາງວັນກັນກ່ອນ. ຂໍສະແດງຄວາມຂອບໃຈທ່ານນາງ ສີໄສ ລືເດດມູນສອນ ທີ່ໄດ້ໃຫ້ກຽດຂຶ້ນມອບສາຍສະພາຍ. ເຈົ້າ ແລະ ຕໍ່ໄປຂ້າພະເຈົ້າຂໍຮຽນເຊີນທ່ານ ໂອນິຖາ ອຸດົມສັກ ຜູ້ຊ່ວຍຜູ້ຈັດການກຸ່ມບໍລິສັດດາວເຮືອງ ແລະ ຜູ້ຈັດການຝ່າຍການຕະຫຼາດກາເຟດາວ ຂຶ້ນມອບລາງວັນເງິນ ແລະ ສໍດອກໄມ້. ຂໍຮຽນເຊີນ. ຈະເປັນການມອບປ້າຍເງິນສົດ ແລະ ສໍດອກໄມ້ໃຫ້ກັບນາງສາວທີ່ໄດ້ຮັບຕຳແໜ່ງຮອງອັນດັບສອງ ກໍຄືໝາຍເລກ M4 ນາງສາວ ນິພາພອນ ພົມມະຈັນ ຊຶ່ງມາຈາກແຂວງວຽງຈັນ. ຊຶ່ງເມື່ອກີ້ພວກເຮົາມອບກັນໄປແລ້ວເປັນສາຍສະພາຍ. ຕອນນີ້ອີກເທື່ອໜຶ່ງ ຂໍສຽງຕົບມືເປັນກຽດແດ່ທ່ານ ໂອນິຖາ ອຸດົມສັກ ໃຫ້ກຽດມາມອບປ້າຍເງິນສົດ ແລະ ສໍດອກໄມ້. ເຈົ້າ ແລະ ສຳລັບລາງວັນຮອງອັນດັບສອງ ຈະໄດ້ຮັບລາງວັນເງິນມູນຄ່າ 15 ລ້ານກີບ ພ້ອມດ້ວຍຜະລິດຕະພັນກາເຟດາວຟຣີ 1 ປີເລີຍ. ຕອນນີ້ກັບບັນຍາກາດຂອງການມອບລາງວັນ, ນອກຈາກມູນຄ່າເງິນລາງວັນທີ່ມອບໃຫ້ແລ້ວ ກໍຍັງມີອີກຫຼາຍໆລາງວັນ ພ້ອມດ້ວຍສໍດອກໄມ້ງາມໆ ແລະ ສາຍສະພາຍກັບຕຳແໜ່ງທີ່ໄດ້ຮັບ. ເຈົ້າ ກໍຕ້ອງຂໍສະແດງຄວາມຂອບໃຈນຳທ່ານ ໂອນິຖາ ອຸດົມສັກ ອີກຄັ້ງໜຶ່ງ, ເຊິ່ງເພິ່ນເປັນຜູ້ຊ່ວຍຜູ້ຈັດການກຸ່ມບໍລິສັດດາວເຮືອງ ແລະ ຜູ້ຈັດການຝ່າຍການຕະຫຼາດກາເຟດາວ. ຂໍຂອບໃຈ. ຕໍ່ເລີຍກັບການມອບປ້າຍນ້ຳດື່ມກາຫົວເສືອ. ຂ້າພະເຈົ້າຂໍຮຽນເຊີນທ່ານ ຄຳສອນ ລັດຕະນະວົງ ຫົວໜ້າຝ່າຍການຄ້າບໍລິສັດເບຍລາວຈຳກັດ ໃຫ້ກຽດຂຶ້ນມອບປ້າຍນ້ຳດື່ມກາຫົວເສືອ ໃຫ້ນາງສາວໝາຍເລກ M4 ທີ່ໄດ້ຮັບຕຳແໜ່ງຮອງອັນດັບສອງ ໄດ້ດື່ມຟຣີຕະຫຼອດປີກັບຜະລິດຕະພັນນ້ຳດື່ມກາຫົວເສືອຈາກບໍລິສັດເບຍລາວຈຳກັດ. ເຈົ້າ ຂໍສຽງຕົບມືດັງໆໃຫ້ກັບທ່ານ ຄຳສອນ ລັດຕະນະວົງ ຫົວໜ້າຝ່າຍການຄ້າບໍລິສັດເບຍລາວຈຳກັດ ທີ່ຂຶ້ນມາມອບປ້າຍນ້ຳດື່ມກາຫົວເສືອ ເຊິ່ງດື່ມຟຣີເລີຍ 1 ປີເຕັມ. ບັນດາທ່ານແຂກທີ່ມີກຽດ, ຕອນນີ້ກັບພາບບັນຍາກາດແຫ່ງຄວາມປະທັບໃຈ ທີ່ຫຼາຍໆທ່ານໄດ້ໃຫ້ກຽດມາຮ່ວມໃນການຊົມ ແລະ ເຊຍກັບການປະກວດນາງສາວລາວປະຈຳປີ 2009. ມາຮອດຕອນນີ້ ຂໍສະແດງຄວາມຂອບໃຈທ່ານ ຄຳສອນ ລັດຕະນະວົງ ທີ່ໄດ້ໃຫ້ກຽດຂຶ້ນມາມອບປ້າຍນ້ຳດື່ມກາຫົວເສືອ. ຂອບໃຈ. ເຈົ້າ ແລະ ຕໍ່ໄປຂ້າພະເຈົ້າກໍຕ້ອງຂໍເຊີນທ່ານ ສິລິພົບ ສິລິໂຊກ ຜູ້ຈັດການພະແນກບໍລິຫານບໍລິສັດມິລິຄອມລາວຈຳກັດ ທີໂກ ຂຶ້ນມອບປ້າຍມູນຄ່າ ທີໂກ. ຂໍຮຽນເຊີນ. ຈະໄດ້ໃຫ້ກຽດຂຶ້ນມາມອບອີກເທື່ອໜຶ່ງເນາະ ສຳລັບທ່ານ ສິລິພົບ ສິລິໂຊກ. ກັບການມອບປ້າຍມູນຄ່າໂທຂອງທີໂກ້ ໃຫ້ກັບນາງສາວໝາຍເລກ MC ຂໍສະແດງຄວາມຂອບໃຈນຳທ່ານ ສິລະພົບ ສິລິໂຊກ ຜູ້ຈັດການພະແນກບໍລິຫານບໍລິສັດມິລິຄອມລາວ ຈຳກັດ ທີໂກ້ ທີ່ໄດ້ໃຫ້ກຽດຂຶ້ນມອບປ້າຍມູນຄ່າໂທທີໂກ້ໃນຄັ້ງນີ້. ເຈົ້າ ແລະ ນັ້ນກໍແມ່ນຕຳແໜ່ງຮອງອັນດັບສອງໃນຄ່ຳຄືນມື້ນີ້. ມາເບິ່ງກັນທີ່ຕຳແໜ່ງຮອງອັນດັບໜຶ່ງ. ສຳລັບຕຳແໜ່ງຮອງອັນດັບໜຶ່ງ ກັບການປະກວດນາງສາວລາວປະຈຳປີ 2009 ໄດ້ແກ່ໝາຍເລກ ຮູ້ສຶກຕື່ນເຕັ້ນ. ແມ່ນແລ້ວ. ໝາຍເລກ M3 ນາງສາວ ວົງພະຈັນ ວົງວິລະສັກ ມາຈາກແຂວງຈຳປາສັກ. ເຈົ້າ ຕ້ອງຂໍສະແດງຄວາມຍິນດີນຳ ແລະ ໃນຄ່ຳຄືນມື້ນີ້ເພິ່ນໄດ້ສວມໃສ່ຊຸດຈາກຮ້ານອຳມະລິນຜ້າໄໝ ໄໝລາວເນາະ ອາໄພ. ແລະ ຂ້າພະເຈົ້າກໍຕ້ອງຂໍຮຽນເຊີນພະນະທ່ານ ມູນແກ້ວ ອໍລະບູນ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ຂຶ້ນມອບສາຍສະພາຍໃຫ້ກັບນາງສາວ. ຂໍຮຽນເຊີນ. ເປັນທ່ານລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ທີ່ວ່າໄດ້ໃຫ້ກຽດມາຮ່ວມໃນງານຂອງພວກເຮົາ ແລະ ກໍຈະໃຫ້ກຽດຂຶ້ນມອບສາຍສະພາຍໃຫ້ກັບນາງສາວໝາຍເລກ M3 ທີ່ໄດ້ຮັບຕຳແໜ່ງຮອງອັນດັບໜຶ່ງຂອງການປະກວດນາງສາວລາວປະຈຳປີ 2009. ຮູ້ສຶກວ່າບັນຍາກາດໃນຕອນນີ້ກໍເຊື່ອແນ່ວ່າຫຼາຍໆທ່ານຄົງຈະກຳລັງລໍຖ້າກັນຢູ່ກັບການປະກາດຜູ້ທີ່ຈະໄດ້ຮັບຕຳແໜ່ງນາງສາວລາວ. ຕອນນີ້ຂໍສຽງຕົບມືເປັນກຽດແດ່ທ່ານ ມູນແກ້ວ ອໍລະບູນ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ທີ່ໄດ້ໃຫ້ກຽດຂຶ້ນມອບສາຍສະພາຍໃຫ້ກັບນາງສາວຮອງອັນດັບໜຶ່ງ ກໍຄືນາງສາວ ວົງພະຈັນ ວົງວິລະສັກ ມາຈາກແຂວງຈຳປາສັກ. ເຈົ້າ ກໍຕ້ອງຂໍຂອບໃຈນຳທ່ານ ມູນແກ້ວ ອໍລະບູນ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳອີກຄັ້ງໜຶ່ງ ທີ່ໄດ້ຂຶ້ນມາມອບສາຍສະພາຍໃຫ້ກັບນາງສາວຮອງອັນດັບໜຶ່ງໃນຄ່ຳຄືນນີ້. ແລະ ຕໍ່ໄປ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ຄຳກ້າ ຫາດາວເຮືອງ ຜູ້ຊ່ວຍປະທານຝ່າຍບໍລິຫານງານບໍລິສັດມິລິຄອມລາວ ຈຳກັດ ທີໂກ້ ຂຶ້ນມອບລາງວັນເງິນ ແລະ ຊ່ອດອກໄມ້. ຂໍຮຽນເຊີນ. ເຈົ້າ ເປັນປ້າຍເງິນສົດ ແລະ ຊ່ອດອກໄມ້ ທີ່ຈະມອບໃຫ້ກັບນາງສາວໝາຍເລກ M3 ສຳລັບເງິນສົດ ເປັນປ້າຍເງິນສົດທີ່ມີມູນຄ່າ 20 ລ້ານກີບ ພ້ອມດ້ວຍເບີງາມໆຂອງທີໂກ້ ແລະ ມູນຄ່າໂທ ແລະ ຊ່ອດອກໄມ້. ຂໍສຽງຕົບມືເປັນກຽດແດ່ທ່ານ ຄຳກ້າ ຫາດາວເຮືອງ ອີກເທື່ອໜຶ່ງທີ່ທ່ານໄດ້ໃຫ້ກຽດຂຶ້ນມາມອບປ້າຍເງິນສົດມູນຄ່າ 20 ລ້ານກີບ ຈາກບໍລິສັດມິລິຄອມລາວ ຈຳກັດ ທີໂກ້ ແລະ ເບີງາມໆຂອງທີໂກ້ ພ້ອມດ້ວຍມູນຄ່າໂທ. ເຈົ້າ ກໍຕ້ອງຂໍຂອບໃຈອີກຄັ້ງໜຶ່ງກັບທ່ານ ຄຳກ້າ ຫາດາວເຮືອງ ຜູ້ຊ່ວຍປະທານຝ່າຍບໍລິຫານງານບໍລິສັດມິລິຄອມລາວ ຈຳກັດ ທີໂກ້. ທ່ານໄດ້ໃຫ້ກຽດຂຶ້ນມາມອບເປັນປ້າຍເງິນສົດ ຊຶ່ງມີມູນຄ່າເຖິງ 20 ລ້ານກີບເນາະ ເປັນລາງວັນສຳລັບນາງສາວທີ່ໄດ້ຮັບຕຳແໜ່ງຮອງອັນດັບໜຶ່ງ. ເຈົ້າ ແລະ ຕໍ່ໄປຂໍຖືໂອກາດຮຽນເຊີນທ່ານ ບຸນກັນ ກຸນລະບຸດ ຜູ້ຊ່ວຍຜູ້ອຳນວຍການບໍລິສັດເບຍລາວ ຈຳກັດ ຂຶ້ນມອບປ້າຍນ້ຳດື່ມກາຫົວເສືອຈາກບໍລິສັດເບຍລາວ ຈຳກັດ. ຂໍຮຽນເຊີນ. ເປັນນ້ຳດື່ມກາຫົວເສືອທີ່ມອບໃຫ້ກັບນາງສາວໄດ້ດື່ມຟຣີຕະຫຼອດ 1 ປີ. ຜະລິດຕະພັນຈາກບໍລິສັດເບຍລາວ ຈຳກັດ ກັບນ້ຳດື່ມຫົວເສືອທີ່ໄດ້ຮັບລາງວັນຫຼຽນຄຳ ຊຶ່ງເປັນທີ່ໜ້າພາກພູມໃຈ ເຈົ້າ ສຳລັບຜະລິດຕະພັນນ້ຳດື່ມກາຫົວເສືອຂອງບໍລິສັດເບຍລາວ ຈຳກັດ. ຂໍສຽງຕົບມືດັງໆໃຫ້ກັບທ່ານ ບຸນກັນ ກຸນລະບຸດ ຜູ້ຊ່ວຍຜູ້ອຳນວຍການບໍລິສັດເບຍລາວ ຈຳກັດ ອີກຄັ້ງໜຶ່ງ.